ສະບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງເນີ. Hello everyone, welcome to my channel. ມື້ນີ້ເຮົາຊິພາທຸກຄົນໄປລ່ອງເຮືອຊົມວິວຈາກປາກແບງຂຶ້ນໄປຫ້ວຍຊາຍເນາະ ຈະເປັນແນວໃດ? ພວກເຮົາເຂົ້າໄປເບິ່ງ ຮັບຟັງຮັບຊົມນຳກັນ ໄປເບິ່ງນຳກັນໄດ້ເລີຍເນາະ. ຄລິບນີ້ຫັ້ນຈະບໍ່ຈຳກັດເດີ ທ່ານໃດ ຫຼືວ່າພາກສ່ວນໃດຢາກເອົາຄລິບນີ້ໄປເຮັດ ໄປເບິ່ງນະ ໄດ້ເລີຍເດີ ຍິນດີເດີ ເພາະວ່າຢາກເຮັດ ຂ້ອຍກໍຕ້ອງການຍອດວິວຢູ່ແລ້ວ. I just would like to talk to the people who need to use my channel or to use my clip for watch, for use in anywhere. Okay, I offer, I allow. Okay, because I also need the people watch and see my clip video. This clip today, we will do the cruise from Pak Beng to Huay Sai today. I will show you the view on the way to the Huay Sai. What you will see now is still be in the morning. ຕອນນີ້ຍັງເປັນຕອນເຊົ້າຢູ່ເນາະ ວິວກໍນັ້ນຢູ່ ຍັງເຊົ້າໆຢູ່. ລ່ອງຂຶ້ນມາ ມາເບິ່ງອາກາດກໍຮູ້ແລ້ວຍັງເຊົ້າເນາະທຸກຄົນເນາະ. ຂະໜາດສຽງຜູ້ພາກເອງກໍຍັງຄືຄົນກຶ່ງຫຼັບກຶ່ງຕື່ນນະ ເພາະວ່າພວກຂ້ອຍລ່ອງເຮືອຈາກປາກແບງຂຶ້ນມາຫ້ວຍຊາຍ ພວກຂ້ອຍມີແຂກມານຳນະ ພວກຂ້ອຍຕ້ອງໄດ້ຕື່ນເຊົ້າ ໄດ້ຕື່ນເຊົ້າປະມານ ຂ້ອຍນີ້ຂ້ອຍຕື່ນ 5 ໂມງ ຂ້ອຍຕື່ນແລ້ວ ຕື່ນມາຂ້ອຍກໍໄປອາບນ້ຳແຫຼະ ອາບນ້ຳມາແລ້ວຂ້ອຍກໍກຽມຕົວແລ້ວ ປະມານ 6 ໂມງ ຂ້ອຍກໍລົງໄປຢູ່ທ່າເຮືອທ່າແລ້ວ ໄປຢູ່ທ່າເຮືອເບິ່ງເຮືອເບິ່ງຫຍັງໄດ້ ແລ້ວກໍເບິ່ງຄວາມຮຽບຮ້ອຍຂອງເຮືອ ແລ້ວກໍຖ້າຮັບແຂກແຫຼະ ເພາະວ່າຂ້ອຍນັດແຂກມາເຮືອຂ້ອຍກໍ 6 ໂມງເຄິ່ງ ແຕ່ວ່າປົກກະຕິ 6 ໂມງເຊົ້າເຂົາກໍມາແລ້ວນະ. ຂ້ອຍກໍຕ້ອງມາເຊັກເບິ່ງຄວາມຮຽບຮ້ອຍແຫຼະ ແລ້ວບາດນັ້ນລະກະກຽມພ້ອມ ບາດນັ້ນກໍອອກໄປ ກໍເບິ່ງຕາມນີ້ແຫຼະ. ນີ້ກໍອາຣຳພະບົດໄປເນາະທຸກທ່ານເນາະ. I just talk about to the FC, to the fan club, like, what I do today, like, the first today I wake up at the 5 today. Yeah, I take a bath, take shower, take bath, then about at 6 o'clock I go to boat, I check the boat, I check the chair, everything ready, everything okay. Okay, so after everything okay, I go to wait, I go to stand by for waiting tourists at the pier. When the tourists coming, yes, I will show them which is our boat. I will give them warm welcome to boat, and then we ready. When the time is 6:30, we leave from the Pak Beng. The boat is leaving, and then we continue to Huay Sai. Yes. ອັນນີ້ກໍເປັນວິວເນາະ ອັນນີ້ກໍເປັນວິວລ່ອງຂຶ້ນໄປເນາະ. ເຮົາກໍເຮັດຄລິບນີ້ກໍປະມານວ່າກໍເຮັດໄປເນາະ ເມື່ອທີ່ຈິງແລ້ວຜູ້ໃດເປັນຮຽນພາສາອັງກິດມາໃໝ່ເນາະ ເຂົາເຈົ້າມາຟັງກໍດີເດ້. ເຂົາເຈົ້າໄດ້ຟັງໄດ້ຮຽນຮູ້ໄປນຳນະ. ເຮົາກໍບໍ່ໄດ້ເກັ່ງດອກ ແຕ່ວ່າມັນອັນນັ້ນນະ ເຮົາກໍບໍ່ໄດ້ເກັ່ງດອກ ແຕ່ກໍບໍ່ເຖິງກັນວ່າອ່ອນໂພດນະ ແຕ່ວ່າມັນກໍຮຽນມາບໍ່ແມ່ນຍ່ອຍ ຂ້ອຍກໍໄດ້ນະເຈົ້າເອີຍ. ຂ້ອຍກໍຮຽນມາບໍ່ແມ່ນຍ່ອຍເດ້ ຂ້ອຍກໍຝຶກເວົ້າຝຶກນັ້ນມາກໍບໍ່ແມ່ນຍ່ອຍຄືກັນເດ້. ກໍນັ້ນກໍສົມຄວນຂອງຂ້ອຍກໍໄດ້ ກໍຈຳຜິດຫຼັກພັກແມ່ນຫຍັງເຂົານະ ຄູຈຳນະ. ນັ້ນນະກໍບໍ່ແມ່ນງ່າຍກໍ ສະນັ້ນກໍ ມັນກໍວ່າສິບຮູ້ບໍ່ເທົ່າຜູ້ເຄີຍນະ. ຂ້ອຍກໍເອົານັ້ນເດ້ ຂ້ອຍເວົ້າໄປມັນຂໍຂ້າງຈະໃຊ້ໄດ້ນະທຸກທ່ານນະ. ອັນນີ້ໄປຟອຍໜ້ອຍໜຶ່ງເນາະ ໂມ້ໜ້ອຍໜຶ່ງນະ. ວິວກໍຈະງາມທຸກທ່ານ ທຸກທ່ານຈະໄດ້ເຫັນຫຍັງຫຼາຍໆຢ່າງນະ ໃນຂະນະລະຫວ່າງເດີນທາງນະ. ອັນທີ່ເວັ້ນບໍ່ໄດ້ ຈະໄດ້ເຫັນໂຄງການເຂົາເຈົ້ານະ ມາຂຸດບໍ່ຄຳນະ ຂຸດຄຳ ຊອກຫາຄຳນະ. ເຫັນແລ້ວສະອອນເດ້ທຸກທ່ານ ສະອອນ ແລ້ວກໍຢາກຮູ້ຂໍ້ມູນຢ່າງເລິກເຊິ່ງກ່ຽວກັບຂໍ້ມູນກ່ຽວກັບເຂົາເຈົ້າຂຸດຄຳນະ ຢາກຮູ້ກວ່າຂ້ອຍນະ. ແລ້ວກໍບໍ່ຮູ້ເປັນຫຍັງຢາກເຊືອກເລື່ອງອັນນັ້ນນະ ຢາກຮູ້ວ່າຜູ້ໃດເນາະເປັນເຈົ້າຂອງນະ ຄົນລາວເຮົາບໍ່ ແມ່ນຫຍັງບ້ານຄົນຈີນບໍ່ ຄົນຫວຽດນາມບໍ່ ຢາກຮູ້ນະ. ເຂົາເຈົ້າມີຄວາມຮູ້ແນວໃດເຮັດໄດ້ແບບນັ້ນນະ ຢາກຮູ້ຢາກຮຽນນະ. ໂອ້ ມັນລະວ່າຄ້າງວະ ມັນບໍ່ໄດ້ກ່ຽວກັບຄລິບດອກ ແຕ່ມັນອັນນັ້ນ ຂ້ອຍພາກໄປແລ້ວມັນຄ້າງ ເພາະວ່າໂທລະສັບຂ້ອຍມັນໄອໂຟນນະ ໄອໂຟນ X ແລ້ວມັນໃຊ້ການ ແລ້ວມັນໃຊ້ງານໜ້ອຍໜຶ່ງ ແລ້ວມັນມັກຮ້ອນນະ ໄອໂຟນນະ. ເອົາ ທຸກທ່ານເນາະ Okay, everyone, that is also the process they finding gold, this one. ເຮືອນັ້ນກໍແມ່ນອັນເຂົາເຈົ້າຊອກຄຳເດ້ທຸກທ່ານນັ້ນນະ. ເອົາຕົວນີ້ກ່ອນ ເອົາເທົ່ານີ້ກ່ອນ ແລ້ວຄ່ອຍໃຫ້ມັນເຢັນໜ້ອຍໜຶ່ງ ຄ່ອຍບັນທຶກ ຄ່ອຍພາກຕໍ່ເນາະ ທຸກຄົນທຸກທ່ານເນາະ. ທຸກຄັ້ງທີ່ຂ້ອຍພາແຂກລ່ອງຈາກປາກແບງອີໄປອັນຫ້ວຍຊາຍ ຂ້ອຍຊິພາເຂົາເຈົ້ານະໄປຊົມໝູ່ບ້ານເນາະ. ເອົາໄປເຮັດຫຍັງນີ້? ອໍ ໂດຍ. ອັນນີ້ແມ່ນໝູ່ບ້ານຊົນເຜົ່າເນາະ ທຸກຄົນທຸກທ່ານເນາະ. ອັນນີ້ແມ່ນໝູ່ບ້ານຊົນເຜົ່າ ຂ້ອຍຊິພາແຂກໄປຫຼິ້ນແຖວນີ້ນະ. ຂ້ອຍພາເຂົາເຈົ້າໄປຫຼິ້ນແຖວນີ້. ພໍມາຮອດແຖວນີ້ແລ້ວ ຂ້ອຍກໍຊິຕັ້ງວົງແຫຼະ ຂ້ອຍຊິຕັ້ງວົງປະຊຸມ ຄ້າຍໆວ່າວົງປະຊຸມ ແລ້ວຂ້ອຍກໍຈະໃຫ້ຂໍ້ມູນໃນເຂດນີ້. ສະບາຍດີ. ມື້ນີ້ໄປກໍເຫັນສາທຸຄູບາເພິ່ນແດ່ນີ້ ເຮົາກໍນະມັດສະການເພິ່ນໂລດແຫຼະເນາະ ຕາມທຳນຽມ. ອ້າວ ສຽງມັນຊິຕຳກັນບໍ່? ກໍບ້ານນີ້ກໍຖືວ່າເປັນບ້ານທີ່ວ່າພັດທະນາແລ້ວ ໄຟຟ້າກໍມີແລ້ວເດ້ເນາະ ແຕ່ວ່າກໍຖືວ່າອັນດີກວ່າຫຼາຍບ້ານ ຖ້າເຮົາຈະເວົ້າເລື່ອງອັນນັ້ນພັດທະນານະ ເພາະວ່າບາງບ້ານ ບາງໝູ່ບ້ານກໍບໍ່ໄດ້ມີໂອກາດທີ່ຈະມີໄຟຟ້າໃດ໋ທຸກທ່ານ. ວ່າອັນຂ້າພະເຈົ້າກໍເຄີຍໄປແວ່ຫຼາຍບ່ອນນະ ແລ້ວກໍບ່ອນນີ້ເພິ່ນມີ ກໍຖືວ່າເປັນອັນ ເພິ່ນກໍຖືວ່າເປັນອັນນັ້ນນະ ຄືວ່າມີນະ ວ່າແບບນັ້ນຊະເນາະ. ອັນນີ້ເປັນບ້ານເນາະ ທີ່ເຮົາຈະພາທຸກທ່ານໄປເບິ່ງ ກໍເຫັນອັນນີ້ທຸກທ່ານ ເຫັນແລ້ວກໍສະອອນເດ້ ເຫັນແລ້ວກໍຄິດຮອດອະດີດຕະກີ້ນະ ຄວາມເປັນຢູ່ຂອງຄົນສະໄໝເກົ່າ ທີ່ຈະວ່າສະໄໝເກົ່າ ອັນນີ້ກໍຍັງເປັນສະໄໝປັດຈຸບັນນີ້ເດ້. ອັນນີ້ເຂດນອກນະ ເຂດຊົນນະບົດເຂົາເຈົ້າ ຊີວິດເປັນ real life ໃຊ້ແບບຄລາສສິກ ແບບພື້ນຖານນະ. ພີ່ຄົນນີ້ມີແຕ່ໃຫ້ນະນ້ອງ ພີ່ຄົນນີ້ມີແຕ່ໃຫ້. ພີ່ຄົນນີ້ມີແຕ່ໃຫ້ນະຈ໊ະ. ບາງທີການໄດ້ໃຫ້ນັ້ນໃຫ້ນີ້ແກ່ເດັກໆ ເດັກນ້ອຍເຂົາ. ມັນກໍອາດຈະບໍ່ເປັນຫຍັງທີ່ວ່າຍິ່ງໃຫຍ່ເນາະ ແຕ່ວ່າເຮົາກໍໃຫ້ດ້ວຍນ້ຳໃຈນະທຸກທ່ານເນາະ ໃຫ້ດ້ວຍນ້ຳໃຈ ກໍບໍ່ໄດ້ເປັນສິ່ງທີ່ວ່າໃຫຍ່ ຖືວ່າຈະບໍ່ໄດ້ມີຄ່າສູງສົ່ງ ແຕ່ວ່າເຮົາກໍໃຫ້ດ້ວຍໃຈນະ ຕັ້ງໃຈໃຫ້ຮອຍຍິ້ມນະ. ນີ້ກໍພາເຂົາເຈົ້າໄປເບິ່ງໂຮງຮຽນນະ ບ່ອນເດັກນ້ອຍຮຽນໜັງສື ເພາະວ່າເຮົາກໍເປັນ ເວົ້າໄປກໍແມ່ນຜູ້ເວົ້າພາສາອັງກິດຫັ້ນແຫຼະເນາະ ເຮົາເປັນນາຍພາສາອັງກິດເດ້ເນາະ. ເບິ່ງຊົງແລ້ວມັນກໍຈະໜ້າຈະໄປແລ້ວແຫຼະນີ້ ແລ້ວໝູ່ບ້ານກໍຈະແລ້ວແລ້ວແນ່ນີ້. ອັນນີ້ກໍຈະແມ່ນຂະບວນທີ່ວ່າພວກຂ້ອຍສືບຕໍ່ໄປອັນຫ້ວຍຊາຍນະນີ້ນະ. ມັນກໍພາກນະ ມັນກໍໄດ້ເລື່ອງກັນບໍ່ນີ້. ດີຄືກັນເວີຍ ຄລິບນີ້ແປກເພິ່ນ ບໍ່ມີສາລະເລີຍ ມີແຕ່ອັນໃຫ້ເບິ່ງອັນວິວອັນສວຍງາມເນາະ ວິວອັນສວຍງາມທີ່ເອົາມາຝາກທຸກຄົນທຸກທ່ານເນາະ ໃຫ້ໄດ້ຮັບຊົມນຳກັນ ວ່ານີ້ແມ່ນວິວຈາກອັນປາກແບງໄປຫ້ວຍຊາຍເນາະ. ທີ່ຂ້ອຍຖ່າຍໄປນີ້ ຂ້ອຍກໍເຮັດຫັ້ນແຫຼະ ທີ່ຈິງຂ້ອຍກໍຕັ້ງໃຈເຮັດເພື່ອໃຫ້ມັນເກີດລາຍໄດ້ຄືກັນ ເພາະຂ້ອຍກໍຫາເງິນນະ ເຮັດໃຫ້ມັນເກີດລາຍໄດ້ ກໍຕັ້ງໃຈເຮັດຄືກັນ ບໍ່ແມ່ນບໍ່ຕັ້ງໃຈເດ້. ຂ້ອຍກໍລົງທຶນເດ້ທຸກທ່ານ ຂ້ອຍກໍລົງທຶນຄືກັນ. ອັນນັ້ນຫັ້ນເປັນເຂົາເຈົ້າຂຸດຄົ້ນຄຳນະ ຂຸດຄົ້ນຄຳນະ ທີ່ຂ້ອຍເວົ້າແຕ່ເບື້ອງຕົ້ນຫັ້ນນະ. ເຫັນແລ້ວສະອອນນະ ເຫັນແລ້ວສະອອນ. ໂອ້ຍ ຢາກໄປລອງຂຸດຄົ້ນຈັກຄາກ ຈັກບາດໜຶ່ງນຳເຂົາວ່ານະ. ຄິດແຕ່ໃນໃຈວ່າຕົວເອງນີ້ຄືຊິໄດ້ຫຼາຍ. ໂອເຄທຸກຄົນ ນີ້ມັນໜ້າຈະອັນນັ້ນນະ ຂ້ອຍເອົາອັນວິດີໂອໝູ່ບ້ານມາໃຫ້ທຸກທ່ານຊົມອີກນະ. ແລ້ວອັນນັ້ນຂ້ອຍຈະໄດ້ຂໍໄປລາທຸກຄົນບ່ອນນີ້ແລ້ວແຫຼະ. ຂໍໃຫ້ທຸກຄົນມີຄວາມສຸກຫຼາຍໆເດີ. Okay, everyone, I finish here. Wish everyone have the happy. Wish everyone all the best from me. I wish you all the best. Thank you, thank you. Have a nice day. And it is with